ວິວຮັງເຜິ້ງຈາກໜ້າດ່ານຝັ່ງລາວ ດ່ານວັງເຕົ່າ ຊ່ອງເມັກ ທີ່ມັນເປັນກະແສຢູ່ເນາະ ເຫັນມາດາມ 40 ບາດ ເພິ່ນມາຊື້ມື້ນີ້ ກໍເລີຍໄດ້ຂ້າມມາຝັ່ງລາວ ກໍເລີຍວ່າຈັດສະໜ້ອຍໜຶ່ງເນາະ ແຕ່ວ່າຖ່າຍແບບສະບັບເລັ່ງລີບເດີພີ່ນ້ອງ ເພາະວ່າຄົນທີ່ວ່າຖ້າຢູ່ໃນລົດເພິ່ນບອກໄວໆແດ່ ຊິເຂົ້າຫ້ອງປະຊຸມວ່າຊັ້ນເນາະ. ຂ້າມດ່ານຈາກຝັ່ງໄທມາຈ້ຳພາສປອດຝັ່ງລາວແລ້ວລຽບຮ້ອຍ ມັນຈະມີຂາຍຢູ່ຫົວມຸມເດີພີ່ນ້ອງເດີ ຕາມທີ່ວ່າຂ້ອຍຈະຖ່າຍໃຫ້ເຫັນນີ້ເລີຍ ກໍຄືນີ້ລະ ຮ້ານແລກ ມັນຈະມີຢູ່ສອງຮ້ານ ຮ້ານແລກສະພາບທີ່ເຫັນກໍຈະເປັນແບບນີ້ ເຂົ້າໃຈໄດ້ເນາະ ເຂົາເຈົ້າປີ້ງໄວ້ ປີ້ງໄວ້ຕັ້ງແຕ່ເຊົ້າ ລະຕອນແລງໆມາມັນອາດຈະເລີ່ມເຢັນແລ້ວເນາະ ເຂົາເຈົ້າວ່າປີ້ງຫຼາຍ ຕອງມັນກໍໄໝ້ ເຂົ້າໃຈໄດ້ເນາະ. ສ່ວນຮັງເຜິ້ງນີ້ ໂຕນີ້ ສ່ວນໂຕຂ້ອຍມີຄວາມເຊື່ອມັນກໍຢາກແກ່ໜ້ອຍໜຶ່ງ ພຽງແຕ່ວ່າເຮົາສາມາດເລືອກຊື້ໄດ້ເນາະ ເຮົາພໍໃຈຊື້ເຮົາກໍຊື້ ເວົ້າຕາມສະພາບ ຫຼືວ່າຣີວິວຕາມຄວາມເປັນຈິງເນາະພີ່ນ້ອງເນາະ. ຊື້ນຳລາວຫໍ່ໜຶ່ງ ຫໍ່ໜຶ່ງ 40 ບາດ ຖ້າສົມມຸດເປັນເງິນກີບ ເພິ່ນເອີ້ນນຳ 30,000 ກີບເດີ. ສ່ວນຮ້ານທີສອງແມ່ນຢູ່ນີ້ ຢູ່ຂ້າງໆກັນນີ້ແຫຼະພີ່ນ້ອງ. ສ່ວນຮ້ານທີສອງນີ້ເພິ່ນກໍມີຂາຍຮັງເຜິ້ງປີ້ງ ແລ້ວກໍມີຫອຍອີ່ຫຍັງເວົ້າວ່າຫອຍເຫຼືອບໍ່ ຫຼືວ່າຫອຍຫຍັງ ຂ້ອຍກໍບໍ່ຮູ້ຄືກັນ ແລ້ວກໍມີປູຫີນເດີ. ສ່ວນຮັງເຜິ້ງນີ້ ຮ້ານທີສອງນີ້ຖືວ່າໂອເຄເລີຍເນາະ ອັນນີ້ກໍບໍ່ວ່າກັນໄປ. ຮ້ານທີໜຶ່ງ ເພິ່ນຫາໄດ້ແບບແກ່ ເພິ່ນກໍຂາຍແບບແກ່ ຂາຍແບບຕາມສະພາບເລີຍ. ສ່ວນຮ້ານທີສອງໄດ້ແບບອ່ອນ ເພິ່ນກໍຂາຍແບບອ່ອນ. ຂ້ອຍເຂົ້າໃຈໃນການຄ້າຂາຍ ຫຼືວ່າການຂາຍແບບຈັ່ງຊີ້ເນາະ ຊຶ່ງເຮົາຫາມາໄດ້ແບບໃດ ເຮົາກໍຂາຍແບບນັ້ນ. ຄົນຊື້ຮັບໄດ້ກໍຊື້ ຄົນຊື້ຮັບບໍ່ໄດ້ກໍບໍ່ຕ້ອງຊື້ເນາະ. 30,000 ກີບຄືກັນເດີ ເປັນເງິນກີບ ຮ້ານທຸກຮ້ານຂາຍຄືກັນເລີຍ. ສ່ວນປູຫີນນີ້ກໍຕາມທີ່ເຫັນເລີຍພີ່ນ້ອງ ພວງລະ 100 ບາດ ຖ້າເປັນເງິນກີບກໍ 70,000 ກີບພີ່ນ້ອງ. ສ່ວນອີກປະເດັນໜຶ່ງທີ່ວ່າຄົນຖາມກັນເຂົ້າມາຫຼາຍແຮງວ່າ ຮັງເຜິ້ງໃຫຍ່ປານນີ້ 40 ບາດ ບໍ່ໃຫຍ່ສ່ຳໃບຕອງແທ້ບໍ່ເນາະ. ກະຄືຮັງເຜິ້ງກັບໃບຕອງບໍ່ໄດ້ໃຫຍ່ສ່ຳກັນເດີພີ່ນ້ອງເດີ. ອັນນີ້ຂ້ອຍຣີວິວຕາມຄວາມເປັນຈິງ ຂ້ອຍຈະມາແກະໃຫ້ເບິ່ງເລີຍເນາະ. ອັນລີບໆຂ້າງລ່າງມັນຈະບໍ່ແມ່ນຮັງເຜິ້ງ ມັນຈະເປັນໃບຕອງພີ່ນ້ອງ. ຂ້ອຍເລືອກກິນຮ້ານທີສອງກ່ອນ ເພາະວ່າຮ້ານນີ້ຂ້ອຍຊື້ຮັງເຜິ້ງໄດ້ມາອ່ອນ ຂ້ອຍກໍເລີຍຄິດວ່າຂ້ອຍຈະກິນອັນນີ້ກ່ອນເນາະ. ຂ້ອຍແກະອອກມາ ຂ້ອຍມີຄວາມຮູ້ສຶກວ່າຮັງເຜິ້ງກະໂອເຄເລີຍເນາະ ສີເຫຼືອງເປັນຕາແຊບແຮງ ພຽງແຕ່ວ່າຂ້ອຍໃຊ້ແອັບ ມັນກໍເລີຍເປັນສີດຳໆເນາະ ສຳລັບຮັງເຜິ້ງເນາະ. ຂ້ອຍໃຊ້ແອັບເພື່ອເຮັດໃຫ້ໜ້າຂາວ ບາດນີ້ຮັງເຜິ້ງມັນລະດຳ ເພາະວ່າແອັບມັນໄປຈັບທີ່ໜ້າຂ້ອຍເນາະພີ່ນ້ອງເນາະ. ສະຫຼຸບແລ້ວຮັງເຜິ້ງຮ້ານທີສອງຄືເລີດແຮງ ຂ້ອຍໂອເຄເນາະ ກັບລາຄາ 40 ບາດນີ້ຖືວ່າຖືກ ຖືວ່າຖືກເລີຍ. ຖ້າສົມມຸດເຂົາຈະຂາຍ 50 60 ບາດ ຂ້ອຍກໍຈະຊື້ ເພາະມີຄວາມຮູ້ສຶກວ່າມັນອ່ອນ ລະມັນກໍກິນ ມັນກໍເປັນຕາແຊບ ມັນກໍກິນໄດ້ ເວົ້າງ່າຍຊະ. ລາຄາຖືວ່າຂ້ອຍຮັບໄດ້ເລີຍເນາະ ເພາະວ່າໂດຍປົກກະຕິຂ້ອຍຊື້ຮັງເຜິ້ງ ບໍ່ວ່າຈະຊື້ຢູ່ຝັ່ງໄທ ຫຼືວ່າຈະຊື້ຢູ່ຝັ່ງລາວ ລາຄາມັນກໍຈະສ່ຳໆນີ້ ນອກຈາກແຕ່ວ່າຈະໄປຊື້ຢູ່ແຖວນອກໆ ຫຼືວ່າຢູ່ເຂດປ່າເຂດອີ່ຫຍັງທີ່ວ່າບໍ່ມີຊຸມຊົນຫຼາຍ ອັນນັ້ນອາດຈະຖືກກວ່ານີ້ຢູ່ເນາະ. ສ່ວນອັນນີ້ຈະເປັນຮັງເຜິ້ງຂອງຮ້ານແລກທີ່ຂ້ອຍຖ່າຍວິດີໂອໄປກ່ອນໜ້ານັ້ນເນາະ ກໍຄືຮ້ານນີ້ ຊິ້ນສ່ວນມັນຈະເປັນແບບຂອງມາດາມ 40 ບາດເລີຍພີ່ນ້ອງ ແຕ່ວ່າໃນຫໍ່ນະມັນມີຢູ່ສອງຊິ້ນເດີ ສອງຊິ້ນແບບທີ່ຂ້ອຍຖືເລີຍ. ສ່ວນເລື່ອງລົດຊາດກໍຄືຮັງເຜິ້ງແກ່ກັບຮັງເຜິ້ງອ່ອນເນາະ ຖ້າຜູ້ໃດເຄີຍກິນກໍຈະຄິດອອກສ່ຳນັ້ນເອງ. ເວລາເຮົາໄປຊື້ຂອງ ບໍ່ວ່າຈະຊື້ຫຍັງກໍຕາມ ເຮົາຄວນເບິ່ງໃຫ້ມັນດີ ຫຼືວ່າຖາມໃຫ້ມັນດີ ຖ້າເຮົາພໍໃຈຊື້ຈັ່ງຊື້. ຖ້າ